ຖ້າວ່າເມຍຈະໄປຢືມເງິນໝູ່ເງິນຄູ່ຫຼາຍແທ້ຫຼາຍວ່າ ລະຜົວເດ້ຊິຮູ້ເລື່ອງນຳບໍ່? ແລະເລື່ອງນີ້ເຮົາກໍໄດ້ແຮງບັນດານໃຈມາຈາກປະເທດຂ້າງບ້ານເຮົານີ້ເນາະ. ເວົ້ານີ້ກໍຖິ້ມນີ້ເດີ ເຮົາເອົາມາຖອດຖອນບົດຮຽນ. ຫຼັງຈາກເມຍຖືກຕຳຫຼວດຈັບເນາະ ເມຍກໍວ່າ ໂອ້ຍ ຜົວກັນນີ້ບໍ່ຮູ້ ຜົວກັນນີ້ບໍ່ຮູ້ກັນ ເຮັດຜູ້ດຽວ. ລະຈຸເຈົ້າຊິເຊື່ອບໍ່ວ່າເງິນຫຼາຍຂະໜາດນັ້ນ ເກືອບ 200 ລ້ານ ສົມມຸດວ່າ ລະຜົວກໍດູທາງໄຖເງິນຊື້ນັ້ນລະກໍຊື້ນີ້. ໂອ້ຍ ຕົ້ນໄມ້ອັນນີ້ກໍມັກແຮງ ຕົ້ນລະ 100,000 ບາດໜຶ່ງ. ເອົ້າ ເອົາ ຄົນກິນລະກໍໝາກໍກິນນຳບັດນີ້. ຈຸເຈົ້າຊິຄິດຄືຂ້ອຍບໍ່? ຖ້າຂ້ອຍມີເງິນຫຼາຍປານນັ້ນມາໃຫ້ຜົວຜ່ານນະເວີຍ ທາເກຊິຖາມໂລດເດີ. ແມ່ນໂຕໄປເອົາເງິນມາແຕ່ກະເລີ ໂຕໄປຊອກຂຸດຄຳຢູ່ຕີນພູເບຍມາເຮີກັນອອກ. ຕົວະບໍ່ໄດ້ແທ້ໆ ທາເກຊິນະ ມັນຂຸດຈົນຮອດເມືອງບາດານພຸ້ນ. ຄູ່ອື່ນຊິເປັນຈັ່ງໃດກໍບໍ່ຮູ້ເນາະ ແຕ່ວ່າຄູ່ນີ້ລະແມ່ນວ່າເງິນຄົນລະຖົງກໍຫາເງິນໃສ່ຖົງໃຜຖົງມັນ. ແລ້ວເຮົາກໍຊິມີຊັບກອງກາງໄວ້ມາປ່ອນບີຊິມໃສ່ນຳກັນ. ແຕ່ວ່າຕັ້ງແຕ່ຕອນເຮົາຊິເອົາກັນນີ້ ເຮົາກໍເຄຍໃຈເປີດອົກເປີດໃຈໃຫ້ກັນກ່ອນ. ອ້າຍນີ້ເຮັດວຽກຄອມພິວເຕີ ມີກົກໝາກມັນຢູ່ສາມຕົ້ນ ກົກໝາກມ່ວນສີ່ຕົ້ນ. ນ້ອງນີ້ກໍໃສ່ປາກຫາກິນ ບໍ່ໄດ້ໄປຕົວະໄປຕົ້ມຜູ້ເລີຍ. ແຕ່ວ່າເຮົາກໍຈັດສັນປັນສ່ວນກັນເນາະ. ອ້າຍນີ້ຊິຮັບຜິດຊອບໂຕນີ້ເນີ ນ້ອງນີ້ຮັບຜິດຊອບໂຕນີ້. ກໍໄດ້ລາຍງານໃຫ້ກັນຟັງເບິດສູ່ອັນພັນແນວ ກໍບໍ່ໄດ້ວ່າຊິມາເຊີໄພຣສ໌ແຮັບປີເບີດເດຢູ່ນັ້ນເດີ. ຮັກເດວກໍຈິງເຈີເຮີເດວ. ລະຄັນເວລາຜູ້ຍິງເຮົາຫາເງິນໄດ້ດ້ວຍໂຕເອງເນາະ ເຮົາກໍຊິມີຄວາມໝັ້ນອົກໝັ້ນໃຈ ເຮົາເອງກໍຊິມີຄວາມຮູ້ສຶກໝັ້ນຄົງໃນຊີວິດຂອງເຮົາ. ໂຕບໍ່ເອົາເງິນໃຫ້ກັນ ກັນກໍບໍ່ໄດ້ສົນເຈີ ແຕ່ຖ້າໂຕເອົາເງິນໃຫ້ກັນ ກັນກໍດີເຈີ ຂອບເຈີເນີ. ເຮົາຕ້ອງເຮັດໃຫ້ເຂົາຮູ້ສຶກວ່າເຮົານີ້ນະມີຄ່າ ແລະກໍແຕກຕ່າງ. ໂຕຫາບໍ່ມີແລ້ວຄົນຄືກັນ ແຕ່ວ່າຊິໄປຫາຄົນຄືທາເກຊິນີ້ກໍຫາຍາກ. ຫາບໍ່ມີແລ້ວຜົວທີ່ຊິປ່ອຍໃຫ້ເມຍເວົ້າຂວັນຢູ່ວັບໆ. ເອົ້າ ກະແນວກູບໍ່ເຂົ້າໃຈມຶງ ມຶງເວົ້າຫຍັງໃຫ້ກູແດ່? ອັນນີ້ທາເກຊິບໍ່ໄດ້ວ່າ.